ແນມເຫັນກົກພ້າວນີ້ກໍຊິຮູ້ແລ້ວພີ່ນ້ອງວ່າມັນຫຼາຍຟ້າຫຼາຍປີຊ່ຳໃດເນາະ ໝູ່ບ້ານນີ້ເນາະ. ພີ່ນ້ອງທຸກຄົນ ເຂົາມ້າງໄປໝົດແລ້ວທຸກຄົນ. ໜ້າເສຍດາຍເດ້ພີ່ນ້ອງເນາະ ເຮັດໃຫ້ກາຍເປັນບ້ານຮ້າງເນາະ. ເຂົ້າມາແລ້ວກໍມັນເອົາແຕ່ເຫງືອກເນາະ ຂົນລຸກພີ່ນ້ອງ. ນີ້ເປັນທາງເຂົ້າບ້ານຮ້າງເນາະທຸກຄົນ ທາງເຂົ້າບ້ານນາບອນນະ ທີ່ບ້ານຮ້າງ ເມືອງວິລະບູລີ ແຂວງສະຫວັນນະເຂດເນາະ ໂດຍທີ່ບໍ່ຊາບສາເຫດວ່າເຂົາຍ້າຍດ້ວຍເຫດໃດເນາະ. ດຽວມາຕິດຕາມຮັບຊົມກັນໄປ ຫົນທາງກໍໄດ້ ຝົນເລີ່ມຕົກແລ້ວ ຍາກແລ້ວທຸກຄົນ. ໄປດ້ວຍລົດມໍເຕີໄຊ ໄປຄົນດຽວເນາະ ກະຊິຂົນລຸກໄດ້ຈັກໜ້ອຍນະທຸກຄົນນະ ແບບຫວາດສຽວເນາະ ເປັນຕາຢ້ານພີ່ນ້ອງ. ບ້ານຮ້າງ ບໍ່ມີຄົນກ້ານອນເນາະ ໃນຍາມກາງຄືນນະທຸກຄົນນະ. ງົວແຕະວຶ່ນໆ ຄຸນເອີຍ ມັນມາກິນມະມ່ວງເນາະ. ກາບສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍພາພີ່ນ້ອງມາຕິດຕາມຮັບຊົມເນາະ ໝູ່ບ້ານຮ້າງພີ່ນ້ອງ ບ້ານນາບອນເນາະ ບ້ານເກົ່າແກ່ ບ້ານແຕ່ກີ້ແຕ່ດຶກດຳບັນເນາະ. ແຕ່ວ່າປັດຈຸບັນນີ້ບໍ່ມີຄົນອາໄສຢູ່ແມ້ແຕ່ຫຼັງຄາດຽວພີ່ນ້ອງ. 10 ກວ່າປີແລ້ວທີ່ເຂົາຍ້າຍອອກເນາະ. ດຽວມາຕິດຕາມຮັບຊົມນຳກັນເນາະວ່າມັນມີຫຍັງແດ່ເນາະ. ຫົນທາງມາກະໃນລະດູຝົນແລ້ວມັນກໍຍາກເດ້ພີ່ນ້ອງ. ດຽວພາພີ່ນ້ອງມາຕິດຕາມຮັບຊົມນຳກັນເນາະ. ນີ້ຝູງງົວເນາະ ເອົາເຫັນເສຍດາຍຢູ່ພີ່ນ້ອງ. ໂອ້ ມາແລ້ວ ນົກບິນໄປເລີຍທຸກຄົນ. ຫວາດສຽວໆເນາະ ບັນຍາກາດ ງົວມາກິນມະມ່ວງນະທຸກຄົນນະ ມາກິນມະມ່ວງເນາະ. ມະມ່ວງນີ້ກໍປູກໄວ້ແຕ່ດຶກດຳບັນແລ້ວພີ່ນ້ອງ ກົກງິ້ວເນາະ ໝາກກົກມະພ້າວນີ້. ເຂດນີ້ເຂົາເຈົ້ານີ້ຈະເປັນບ້ານເຮືອນເຂົາແຕ່ກີ້ນະທຸກຄົນ. ປັດຈຸບັນນີ້ກໍຍັງເຫຼືອພຽງກົກໝາກລະມຸດ ຕົ້ນມ່ວງ ຕົ້ນງິ້ວເນາະ ຕົ້ນມະຂາມ ພີ່ນ້ອງທຸກຄົນ. ບາງບ່ອນເຂົາກໍເຮັດທີ່ບ່ອນລ້ຽງງົວເນາະ ປູກມັນຫຍັງຕ່າງໆ ພີ່ນ້ອງເນາະ. ໝູ່ບ້ານເຂດນີ້ກໍເຂົາເຈົ້າຍ້າຍໄປຢູ່ນີ້ ແຖວພຸ້ນແຫຼະພີ່ນ້ອງ ເພາະວ່າມັນໄກຈາກຕົວເມືອງນະ ເຮັດໃຫ້ເຂົາຕ້ອງຍ້າຍບ້ານຍ້າຍເຮືອນເນາະ ອອກໄປຢູ່ບ່ອນອື່ນພີ່ນ້ອງ ໂດຍບໍ່ຊາບສາເຫດເນາະ ເນາະ. ຕົ້ນພ້າວ ຕົ້ນໂມງເນາະ ເນາະ ມະພ້າວກໍຍັງເດ້ທຸກຄົນ. ຕົ້ນພ້າວນີ້ສູງໆເນາະ ຖືວ່າເປັນບ້ານເກົ່າແກ່ເນາະ ໃນດຶກດຳບັນແຕ່ກີ້ພີ່ນ້ອງ. ເຫຼືອພຽງແຕ່ຖຽງໄຮ່ຖຽງນາເນາະ ທີ່ເຂົາເຈົ້າປະໄວ້ນະ ບໍ່ມີໃຜກ້ານອນເລີຍພີ່ນ້ອງເນາະ ມ້າງໄປໝົດແລ້ວນີ້ເນາະ. ຍັງເຫຼືອແຕ່ກົກໂມງ ກົກມະຂາມເນາະ ແຕ່ກໍໜ້າເສຍດາຍພີ່ນ້ອງ ມັນຕັ້ງຢູ່ໂນນພູເນາະ ໂນນພູເຂົາເດ້ທຸກຄົນ ເປັນໂນນໆຂຶ້ນເນາະ. ໝູ່ບ້ານນີ້ເໝາະສົມໃນການຕັ້ງຖິ່ນຖານ. ໂອ້ ມະມ່ວງພີ່ນ້ອງ ມະມ່ວງສຸກເນາະ ເຫຼືອງຊຸສະຫຼານຢູ່ພີ່ນ້ອງທຸກຄົນ. ນີ້ ບໍ່ມີຫຍັງກິນເລີຍທຸກຄົນເນາະ ແມ້ແຕ່ງົວຄວາຍກໍບໍ່ຂຶ້ນມາກິນທຸກຄົນ. ບໍ່ຮູ້ວ່າສາເຫດໃດເນາະ ພີ່ນ້ອງເນາະ. ນີ້ ແຖວລຸ່ມນີ້ກໍຈະເປັນທົ່ງນາເຂົາເຈົ້າເນາະ ເປັນທົ່ງນາເຂົາເຈົ້ານະ. ຂ້າງນັ້ນກໍເປັນໂນນພູຄືກັນເນາະ ເປັນໂນນພູເນາະ ເຂດນີ້ເນາະ ເນາະ. ຕົ້ນພ້າວເຂົາເຈົ້ານີ້ດົກໆ ພີ່ນ້ອງ ມະມ່ວງກໍດົກໆເນາະ ເນາະ. ໝູ່ບ້ານນີ້ກໍບໍ່ກວ້າງປານໃດນະ ບໍ່ກວ້າງປານໃດພີ່ນ້ອງ ແຕ່ບໍ່ຮູ້ວ່າຈັກຫຼັງຄາເລີຍເນາະ. ເນາະ ມະມ່ວງລົ້ນສະຫຼານພີ່ນ້ອງເອີຍ. ໂອ້ ກົກພ້າວກົກນັ້ນພີ່ນ້ອງເອີຍ ດົກຂະໜາດນະພີ່ນ້ອງ. ຕົ້ນພ້າວດົກໆ ທຸກຄົນເນາະ. ໂອ້ ພີ່ນ້ອງເອີຍ ແຕ່ວິວງາມຫຼາຍເນາະ ພີ່ນ້ອງເນາະ. ພາບບັນຍາກາດທີ່ບ້ານຮາງເນາະ ບ້ານນາບອນນະ ທຸກຄົນນະ. ຕົ້ນຈຳປານີ້ເບິ່ງທຸກຄົນ ບໍ່ຮູ້ຈັກປີແລ້ວເນາະ ໂຕກົກບັກໃຫຍ່ທຸກຄົນ ບັກໃຫຍ່ນະທຸກຄົນນະ. ສອງຕົ້ນນີ້ເນາະ ໂອ້ ກວ້າງພໍສົມຄວນເລີຍທຸກຄົນ. ກົກໝາກເຜິ້ງເນາະ ກົກໝາກເຜິ້ງພ້ອມນີ້ ກົກພ້າວນີ້ແຫຼະ. ແນມເຫັນກົກພ້າວນີ້ກໍຊິຮູ້ແລ້ວພີ່ນ້ອງວ່າ ມັນຫຼາຍຟ້າຫຼາຍປີຊ່ຳໃດເນາະ ໝູ່ບ້ານນີ້ເນາະ. ໂອ້ ພີ່ນ້ອງທຸກຄົນ ນີ້ເນາະ ເຂົາມ້າງໄປໝົດແລ້ວທຸກຄົນ. ກົກໝາກເຜິ້ງພີ່ນ້ອງ ເຫຼືອພຽງແຕ່ຖຽງນາເຂົາເນາະ. ຍັງໄວ້ໃຫ້ພີ່ນ້ອງໄດ້ມາເບິ່ງມາຊົມເນາະ. ນີ້ແຫຼະພີ່ນ້ອງເອີຍ ເປັນໝູ່ບ້ານເກົ່າແກ່ເນາະ ບ້ານສະໄໝບູຮານແຕ່ກີ້ນະທຸກຄົນນະ. ຍັງບໍ່ມີຈັກຫຼັງຄາເລີຍພີ່ນ້ອງ. ຕົ້ນຈຳປາ ໂອ້ຍ ຕົ້ນໃຫຍ່ເນາະພີ່ນ້ອງ. ຕົ້ນຈຳປາ ຕົ້ນມະຂາມ ມະມ່ວງ ມະພ້າວເນາະ ໃຫຍ່ພີ່ນ້ອງ. ຕໍ່ໄປມັນຊິເປັນເດີ່ນລ້ຽງງົວເຂົາແລ້ວພີ່ນ້ອງ. ໂອ້ຍ ໃຜກ້າມາຢູ່ເລີຍເນາະ. ບໍ່ມີໃຜຢູ່ເລີຍ ແມ້ແຕ່ຫຼັງຄາດຽວກໍບໍ່ມີເລີຍພີ່ນ້ອງ. ເຂົາມ້າງໄປໝົດແລ້ວເນາະ ມ້າງຂົນເຄື່ອງຂົນຂອງໄປບ່ອນອື່ນໝົດເລີຍທຸກຄົນ. ໂອ້ ໝາກໄຜ່ພີ່ນ້ອງ ຫວ່າງກິນແລ້ວນີ້ ເພິ່ນເດ້ ນີ້ ຫວ່າງກິນແລ້ວນີ້ພີ່ນ້ອງ. ໝາກໄຜ່ ໂອ້ ເປັນດົກໄປເລີຍເນາະ. ແຕ່ມະພ້າວນີ້ຍັງດົກຢູ່ບາງຕົ້ນກະທຸກຄົນ. ເນາະ ພ້າວຍັງດົກຢູ່ເນາະ ພີ່ນ້ອງເນາະ. ໜ້າເສຍດາຍເດ້ພີ່ນ້ອງເນາະ ເຮັດໃຫ້ກາຍເປັນບ້ານຮ້າງເນາະ ບໍ່ມີຄົນອາໄສຢູ່ເລີຍພີ່ນ້ອງ. ຫົນທາງກໍມາຮອດຢູ່ ແຕ່ວ່າທາງອາດຊິຍັງຍາກແດ່ນະ ທຸກຄົນນະ ເນາະ. ເຫຼືອພຽງແຕ່ເປັນເດີ່ນບ້ານເນາະ ພີ່ນ້ອງເອີຍ. ກົກພ້າວຍັງຫຼາຍໆເນາະ ໝູ່ບ້ານ ບ້ານນາບອນເນາະ 10 ປາຍປີແລ້ວ ທີ່ເຂົາເຈົ້າຍ້າຍອອກໄປເນາະ ຍ້າຍໄປຢູ່ບ່ອນໃໝ່ນະທຸກຄົນນະ ໂດຍບໍ່ຊາບສາເຫດເນາະ ເນາະ. ກຳລັງເປັນ ເຂົາກໍຈະທ່ຽວມາລ້ຽງງົວລ້ຽງຄວາຍ ຫຼືມາຫຍັງຕ່າງໆເນາະ. ຍັງເປັນຫົນທາງຢູ່ ຂັບທ່ຽວມາ ໄປໄຮ່ໄປນາເປັນ ແຕ່ກໍຍັງບໍ່ນັ້ນພີ່ນ້ອງເອີຍ ຍັງບໍ່ໄດ້ຮົກເຫີເນາະ ຫຼາຍຟ້າຫຼາຍປີແລ້ວກະໜ້າແປກເລີຍ ແບບລັກສະນະມີຜູ້ຮັກສາເນາະ ຄົນບໍ່ມີພີ່ນ້ອງ ແຕ່ດຶກດຳບັນເລີຍເນາະ. ໂອ້ ຢູ່ນັ້ນກໍຈົນເດາະ ຈົນນັ້ນກໍມີເນາະ ກົກມະພ້າວ ຕົ້ນພ້າວທຸກຄົນເນາະ. ວ່າງເລີຍທຸກຄົນເອີຍ ວ່າງພໍສົມຄວນເນາະ. ໝູ່ບ້ານແຫ່ງນີ້ກໍໂດຍມີທົ່ງນາອ້ອມຮອບເນາະ ທາງນີ້ຈະເປັນເຊໄດ໋ທຸກຄົນ ເຊເນາະ. ລອງປິດນະທຸກຄົນເນາະ ເນາະ. ທາງນີ້ແຫ້ງຫຼາຍຕົ້ນພ້າວນີ້ທຸກຄົນເອີຍ ຕົ້ນພ້າວເນາະ ແຫ້ງຫຼາຍນະທຸກຄົນນະ. ມະມ່ວງກໍຫຼາຍທຸກຄົນ. ຄືບ້ານຮ້າງ ຢູ່ບ້ານນາບອນເນາະ ຕົ້ນມະພ້າວຫຼາຍໆທຸກຄົນເນາະ. ຍັງບໍ່ຊາບສາເຫດຊັດເຈນນະ ຍັງບໍ່ມີຂໍ້ມູນທີ່ຊັດເຈນເນາະ ທີ່ເຂົາຍ້າຍອອກໄປນີ້ທຸກຄົນເອີຍ. ບ້ານເຂົານີ້ກໍກວ້າງເນາະ ແບບ 3 ເຮັກຕາພຸ້ນແຫຼະທຸກຄົນ ແບບ 3 ເຮັກຕາເນາະ. ດິນກໍເປັນດິນໂນນພູເນາະ. ໂອ້ ພະນັ້ນກໍຈະເປັນໂນນພູນະທຸກຄົນນະ ເປັນໂນນພູເຂົາເນາະ. ດອນນີ້ກໍເປັນໂນນພູເນາະ. ຕົ້ນມະເຍົານີ້ກໍແຕ່ດົນແລ້ວພີ່ນ້ອງ ມັນເປັນໂຮຢູ່ເນາະ ຕົ້ນໃຫຍ່ຕົ້ນເນາະ. ນີ້ເນາະ ເຂົ້າມາແລ້ວກໍມັນເອົາແຕ່ເງືອກເນາະ ຂົນລຸກເນາະ. ມັນພໍຈະບໍ່ມີຄົນພາເຂົ້າມາຢູ່ນະທຸກຄົນນະເນາະ. ມະມ່ວງນີ້ກໍດົກໆນະທຸກຄົນນະ ແຕ່ລະຕົ້ນເນາະ. ບໍ່ມີໃຜກ້າເຂົ້າມາຢູ່ເລີຍພີ່ນ້ອງ ບໍ່ມີພໍຫຼັງຄາເລີຍເນາະ ມ້າງໄປໝົດແລ້ວພີ່ນ້ອງເອີຍ. ເຂົ້າມາແລ້ວກໍມະນາວແຕະເຍືອກໆທຸກຄົນ ມະນາວແຕະເຍືອກໆເນາະ. ບໍ່ມີໃຜອາໄສຢູ່ເລີຍນະ ຄືຊິຫຼາຍຫຼັງຄາພີ່ນ້ອງ ລະດັບ 3 ເຮັກຕາເນາະ. ພີ່ນ້ອງເອີຍ ເປັນບ້ານເກົ່າແກ່ເນາະ 10 ປາຍປີແລ້ວທີ່ເຂົາເຈົ້າຍ້າຍອອກໄປນີ້ເນາະ. ເຫຼືອພຽງແຕ່ຕົ້ນພ້າວ ເຫຼືອພຽງຕົ້ນພ້າວ ຕົ້ນໂມງ ຕົ້ນມະຂາມ ຕົ້ນມະເຜິ້ງ ຕົ້ນມະມີ ຕົ້ນງິ້ວເນາະ. ຕົ້ນໄມ້ທີ່ເຂົາເຈົ້າປູກໄວ້ແຕ່ກີ້ນະທຸກຄົນນະເນາະ. ໜ້າເສຍດາຍພີ່ນ້ອງເນາະ ໜ້າເສຍດາຍພີ່ນ້ອງເອີຍ. ມີແຕ່ງົວແຫຼະມາກິນໝາກມ່ວງເນາະ. ໝູ່ບ້ານເກົ່າແກ່ ໝູ່ບ້ານຮ້າງພີ່ນ້ອງ ໝູ່ບ້ານຮ້າງເນາະ. ບໍ່ມີຄົນອາໄສຢູ່ເລີຍພີ່ນ້ອງ ມີແຕ່ກາງເວັນເຂົ້າມານີ້ເນາະ ກາງຄືນນີ້ບໍ່ມີຄົນມາເລີຍແຫຼະພີ່ນ້ອງ ບໍ່ມີຄົນກ້ານອນດອກເນາະ. ໝາກມ່ວງດົກໆ. ອັນນີ້ເປັນນ້ຳສ້າງທີ່ເຂົາເຈົ້າຕັກກິນ ຕັກດື່ມ ຕັກໃຊ້ໃນສະໄໝກ່ອນນະທຸກຄົນ. ຍັງມີຮ່ອງຮອຍທີ່ແປ້ນ ເປັນແປ້ນໄມ້ດູ່ໄມ້ແດງຊັ້ນດີເນາະ. ນີ້ທຸກຄົນ ນ້ຳກໍບັກຫຼາຍໆເນາະ ທີ່ເຂົາໄວ້ກິນໃນສະໄໝນັ້ນນະທຸກຄົນນະ. ຕົກມາປັດຈຸບັນນີ້ກໍບໍ່ມີໃຜໃຊ້ໃຜຫຍັງເລີຍເນາະທຸກຄົນເນາະ. ຢູ່ກາງເວັນກໍຍັງເປັນຕາຢ້ານຂົນລຸກປານນີ້ແຫຼະພີ່ນ້ອງ ບ້ານຮ້າງເນາະ. ຢ່າເຊີນກາງຄືນເນາະ ບໍ່ມີໃຜມາໃກ້ເລີຍເດ້ທຸກຄົນເດີ ຍາມກາງຄືນເນາະ. ແຕ່ວ່າແຕ່ນອນເນາະ ເຫຼືອພຽງຖຽງນາ ຕົ້ນໄມ້ຕົ້ນຕອກ ສະໄໝແຕ່ກີ້ເນາະ ເພິ່ນປູກໄວ້ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຂົນລຸກພີ່ນ້ອງເອີຍ ແບບມະນາວແຕະເຍືອກໆນະ ເຂົ້າມາເນາະ. ບ້ານຮ້າງທີ່ບໍ່ມີຈັກຫຼັງຄາເລີຍພີ່ນ້ອງ. ອັນນີ້ຖຽງນາເຂົາເນາະ ເຫຼືອພຽງຕົ້ນຈຳປາ ຕົ້ນພ້າວ ຕົ້ນໂມງ ຕົ້ນຂາມ ຕົ້ນງິ້ວເນາະ ຕົ້ນເຄື່ອງປູກຂອງຝັງແຕ່ເກົ່າເນາະ. ໄວ້ໃຫ້ພີ່ນ້ອງມາຕິດຕາມຮັບຊົມ. ມະພ້າວກໍຍັງບັກດົກໆພີ່ນ້ອງ. ນີ້ແຫຼະເນາະ ບ້ານຮ້າງ ບໍ່ຊາບສາເຫດເນາະ. ດຽວຖ້າພົບເຫັນປະຊາຊົນ ດຽວຊິຖາມເບິ່ງພີ່ນ້ອງ ວ່າມັນເປັນຈັ່ງໃດເນາະ ກົກປາຍສາເຫດທີ່ກາຍເປັນບ້ານຮ້າງເນາະ 10 ກວ່າປີແລ້ວທຸກຄົນ. ນີ້ແຫຼະທຸກຄົນ ເຫຼືອພຽງແຕ່ຕົ້ນພ້າວເນາະ ຍັງເລ່ນໃສ່ລາຍຢູ່ພີ່ນ້ອງເອີຍ. ບ້ານນາບອນນີ້ເຂົາຍ້າຍໄປແຕ່ເຫິງແລ້ວບໍ່? ໄດ້ຈັກປີແລ້ວເຖາະ? 10 ປາຍປີພຸ້ນແຫຼະເນາະ. ເຈົ້າຄົນບ້ານເລີ ແກ້ວວິໄລນະ. ຈັກ 10 ປາຍປີແລ້ວເນາະ. ເຮັດຫຍັງມາ ຫາງົວຫາຄວາຍບໍ່ນີ້? ແມ່ນ. ໜ້າຈະຈັບງົວ ເຮົາມັນບໍ່ຈັບ. ບໍ່ມີໃຜກ້ານອນເນາະ. ນອນເລີຍ ນອນບ້ານທາງນະ. ມັນບໍ່ໄດ້ເຂົາບ່ອນນອນ. ບໍ່ມີຜູ້ກ້ານອນເນາະ ໄປນອນນະເນາະ. ບໍ່ມີ ມີແຕ່ເກົ່າ ມີໄດ້ເຂົາເຈົ້ານອນ. ດຽວນີ້ນະບໍ່ມີເລີຍເນາະ. ໂອ້ຍ ເຮີ້ຍ ເຂົາມ້າງເລີຍ. ຍັງແຕ່ເຫຼືອແຕ່ຕົ້ນພ້າວ. ຕົ້ນພ້າວກໍເຂົາບັກກໍໝົດຫຼາຍເລີຍ. ມັນມີແມ່ນວ່າ ມັນອັນນັ້ນນະ ຕະກີ້ຫັ້ນເຮືອນຍັງນັ້ນຄື ເຂົາເຈົ້າເຂົາມ້າງນ້ຳ ເຂົາມ້າງໃນ ເຂົາເຈົ້ານອນ. ເຝົ້າງົວເຝົ້າຄວາຍນະ. ເນື່ອງຈາກວ່າບ້ານນ້ອຍໂຮມບ້ານໃຫຍ່ຊື່ບໍ່ ເຂົາຍ້າຍນະ. ຕາເສຍດາຍເນາະ. ບ້ານນ້ອຍໂຮ ເຂົາເຮີ ບ້ານນ້ອຍນະເຮີໂຮມບ້ານໃຫຍ່. ແລ້ວກະໄດ້ຍ້າຍແລ້ວບັດນີ້ນະ ກະມີດຽວຍ້າຍແລ້ວກະ ນາຍເພິ່ນເວົ້າວ່າ ຄັນເພິ່ນບໍ່ຢາກຍ້າຍກະຢ່າ ເພິ່ນເວົ້າ ກະລະໃຫ້ບໍ່ຢາກຍ້າຍກະຍັງລະໄດ້ຍ້າຍ ແນວນັ້ນໄດ໋ ກະຖືກຄວາມເພິ່ນ ກະເພິ່ນເປັນນາຍເຮົາເນາະ. ມັນບໍ່ຖືກກັບເສັ້ນທາງເດ້ເນາະ. ວ່າແລ້ວບ້ານເມືອງເພິ່ນກໍມີການພັດທະນາ ປ້າ 10 ປາຍປີ ຍ້າຍຕັ້ງແຕ່ເຫິງເລີຍເນາະ. ໄດ້ 10 ປາຍປີ ບ້ານໂຫຕະກ້າເນາະນັ້ນນະ. ໂອ້ຍ ຢ່າເອົາໂງ່ເຮົາຫັ້ນ ຢ່າເອົາໂງ່ເຮົາຫັ້ນລະຈັບ ມັດຢູ່ຫັ້ນໃດ໋. ແຕ່ມັນມີເຫົ່າ ມັນມີເຫົ່າກໍໄດ້ມັດໄປ. ໂງ່ພີ່ນ້ອງ ເລີ່ມແລ້ວເນາະ ເລີ່ມຊິໄດ້ຈັບແລ້ວເນາະ. ກ້າເຂົ້າອອກຫຼາຍນີ້ກະ ໃຫ້ດຳນານີ້ກະ ຈັບແຕ່ດຽວນີ້ແຫຼະ.